ຄລິບນີ້ນ້ອງເພິ່ນມາຈາກດົງສະຫງວນເນາະ ສີ່ຫ້າຄົນ. ເພິ່ນບອກວ່າເປັນ FC ໂອສົດມາດົນແລ້ວເນາະ. ເພິ່ນມາຂໍຈັດສົ່ງທູບັອກນະທຸກຄົນ. ອັນນີ້ກໍຈະເປັນຜູ້ບ່າວຈາກດົງສະຫງວນເດີ. ຊຸດທີສອງ ຊຸດທີໜຶ່ງຫັ້ນເອົາລົງໄປແລ້ວ ແລ້ວບໍ່ໄດ້ເຮັດຄລິບຕັດຜົມແບບສັ້ນໆໃຫ້ເບິ່ງ ຈະເອົາເຮງໃສ່ເນາະ. ອັນນີ້ຈະເປັນຄລິບອໍແກນິກເນາະທຸກຄົນ. ກະຂອບອົກຂອບໃຈນ້ອງຊາຍ ແລະ ໝູ່ເພື່ອນນະຮະ ທີ່ມາຕັດຜົມນຳໂອສົດ ແລະ ໄວ້ໃຈໃຫ້ໂອສົດຕັດຜົມໃຫ້. ໂອສົດກໍພະຍາຍາມເຮັດໃຫ້ດີທີ່ສຸດເດີ. ອັນນີ້ກະເປັນຊົງທູບັອກເນາະ. ໂອສົດກະເບິ່ງຈາກຄລິບວິດີໂອ ແລ້ວກໍເອົາມາຕັດເນາະ, ຝຶກຝົນມາເທື່ອລະໜ້ອຍ, ກໍຮຽນຮູ້ໄປເທື່ອລະໜ້ອຍນະທຸກຄົນ. ແລ້ວກໍຂອບໃຈທີ່ໄວ້ໃຈໃຫ້ໂອສົດຕັດຜົມໃຫ້. ໂອສົດກໍເປັນເດັກບ້ານນອກຜູ້ໜຶ່ງທີ່ເລີ່ມມາຈາກສູນຄືກັນ, ບໍ່ຄ່ອຍມີຫຍັງ, ແຕ່ກໍຄ່ອຍມີໄປເທື່ອລະໜ້ອຍເນາະທຸກຄົນ. ສູ້ໆໄປນຳກັນ. ພັດລົມກໍບໍ່ມີ, ນ້ອງກໍຮ້ອນແຮງນະ, ຫັກເບກທັງສອງຍົກ. ອັນນີ້ກໍຈະເປັນສິນຄ້າທີ່ວ່າອ້າຍຢູ່ອຸດົມໄຊຝາກມາເນາະທຸກຄົນ. ແລ້ວກະຜ້າຄຸມເພິ່ນກໍຝາກມາເນາະທຸກຄົນ. ຄັນວ່າຄລິບນີ້ກໍຢ່າລືມກົດຕິດຕາມ ຄອມເມັນໄວ້ເນາະ ເປັນແນວໃດ. ນີ້ທຸກຄົນ ຈັດສົ່ງໃຫ້ນ້ອງລຽບຮ້ອຍ. ແລ້ວຄູ່ທີສອງນະທຸກຄົນ ໂອສົດຕັດເບີດດຽວໜຶ່ງ ຊົງລັກໄຊ ລັກໄຊຫົ່ມສັ້ນເນາະທຸກຄົນ. ນ້ອງບອກວ່ານ້ອງເຄີຍບວດມາແລ້ວເນາະ, ຕັດຫົ່ມມາຫຼາຍເທື່ອ. ອັນນີ້ກໍຫຼໍ່ຂຶ້ນແຮງນະ ອ້າຍຄິມເດີທຸກຄົນ, ອ້າຍຄິມບ້ານດົງສະຫງວນ. ຂອບອົກຂອບໃຈນ້ອງຊາຍຄົນຫຼໍ່ທີ່ມາຕັດຜົມນຳໂອສົດ. ໂອສົດກະຝາກເນື້ອຝາກໂຕໄວ້ນຳທຸກຄົນໄດ້ເດີ. ເຂດບ້ານອື່ນເມືອງໄກ ເປັນຈັ່ງໃດກໍທັກທາຍມາຫາໂອສົດໄດ້. ອັນນີ້ຈະເປັນຄູ່ທີສອງເນາະທຸກຄົນ. ນີ້ ຄູ່ທີສອງນີ້ຕັດເບີດດຽວເນາະ, ໂອສົດກະຖ່າຍໃຫ້ເບິ່ງທຳມະດານະ. ອັນນີ້ກະກ່ອນຕັດເນາະທຸກຄົນ. ຊໍໆ ສາມສະຫາຍ ວ່າໃສ່ເສື້ອໂຄດເທ່ນະທຸກຄົນ. ດີເລີດປະເສີດສີເນາະ. ຂໍໃຫ້ລ່ຳໆລວຍໆ ເຮັງໆ ຮຽນໜັງສືເກັ່ງໆ ຄ້າຂາຍໝັ້ນໆ ປັງໆ ເດີ. ໂອສົດກະຊື້ນ້ຳສົ້ມລ້ຽງເນາະທຸກຄົນ. ເງິນທີ່ນ້ອງໃຫ້ມາ ໂອສົດກະເກັບໄວ້. ເງິນທີ່ໝູ່ເພື່ອນນ້ອງມາຊຸດກ່ອນ ໂອສົດກະເອົາຊື້ນ້ຳສົ້ມໃຫ້ທຸກຄົນກິນ, ມັນຮ້ອນແຮງນະທຸກຄົນ. ກ່ອນອຳລາ ໂອສົດກະຂໍຖ່າຍຮູບເກັບໄວ້ເປັນທີ່ລະລຶກນະທຸກຄົນເນາະ. ນີ້ ຄົນຫຼໍ່ຖ່າຍໃຫ້ບໍ່ເຂົ້າກ້ອງນະທຸກຄົນ. ນູ່ນ ຂັບລົດໂນ່ນ TPR ພຸ້ນເດີ ຂອງແທ້ ຂອງແທ້. ບາຍບາຍ.